ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ເນື່ອງໃນໂອກາດວັນສາກົນຕ້ານການຄ້າມະນຸດ ວັນທີ 30 ເດືອນກໍລະກົດ ປີ 2025 ໄດ້ໝູນວຽນມາອີກວາລະໜຶ່ງ, ຕາງໜ້າໃຫ້ການນຳພັກ, ລັດຖະບານ ໃນນາມສ່ວນຕົວ, ຂ້າພະເຈົ້າຂໍຝາກຄວາມຮັກແພງ ແລະ ຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ມາຍັງທຸກພາກສ່ວນທີ່ກ່ຽວຂ້ອງ, ທັງສູນກາງ ແລະ ທ້ອງຖິ່ນ, ຕະຫຼອດຮອດປະຊາຊົນລາວບັນດາເຜົ່າໃນທົ່ວປະເທດ. ດັ່ງທີ່ຮູ້ນຳກັນແລ້ວວ່າ, ບັນຫາການຄ້າມະນຸດເປັນອາຊະຍາກຳທີ່ຮ້າຍແຮງ ແລະ ລະເມີດສິດທິພື້ນຖານຂອງພົນລະເມືອງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ກໍຄືສົນທິສັນຍາສາກົນທີ່ລາວເຮົາເປັນພາຄີ, ຊຶ່ງໄດ້ສົ່ງຜົນກະທົບໂດຍກົງຕໍ່ຮ່າງກາຍ, ຊີວິດ, ກຽດສັກສີ, ຈິດໃຈຂອງຜູ້ທີ່ຖືກເຄາະຮ້າຍ, ຄອບຄົວ, ການພັດທະນາເສດຖະກິດສັງຄົມ ແລະ ຄວາມໝັ້ນຄົງຂອງຊາດ. ສປປ ລາວ ເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຈາກການຄ້າມະນຸດ, ເນື່ອງຈາກທີ່ຕັ້ງ ແລະ ພູມສັນຖານຂອງປະເທດທີ່ມີຊາຍແດນຕິດຈອດກັບຫຼາຍປະເທດ, ເຊິ່ງເປັນເງື່ອນໄຂເອື້ອອຳນວຍຄວາມສະດວກໃນການເຂົ້າອອກປະເທດ. ໃນນັ້ນ, ສ່ວນຫຼາຍກໍເຂົ້າອອກຖືກຕ້ອງຕາມລະບຽບກົດໝາຍ ແລະ ຈຳນວນໜຶ່ງກໍມີການລັກລອບເຂົ້າອອກຜິດກົດໝາຍ, ຊຶ່ງມີຄວາມສ່ຽງກໍ່ໃຫ້ເກີດມີການຄ້າມະນຸດໃນລະດັບທີ່ແຕກຕ່າງກັນ. ໃນຊຸມປີຜ່ານມາ, ບັນຫາການຄ້າມະນຸດທີ່ເກີດຂຶ້ນຢູ່ ສປປ ລາວ ມີຫຼາຍກໍລະນີ, ເຊິ່ງກໍລະນີພົ້ນເດັ່ນທີ່ເກີດຂຶ້ນຫຼາຍກວ່າໝູ່ແມ່ນ: ໜຶ່ງ, ບັນຫາການແຕ່ງດອງແອບແຝງເກີດຂຶ້ນນັບທັງສູນກາງ ແລະ ທ້ອງຖິ່ນ, ໂດຍມີຂະບວນການນາຍໜ້າຄົນລາວ ແລະ ຄົນຕ່າງປະເທດ ດຳເນີນການດ້ວຍການໂຄສະນາ ສະເໜີຄ່າດອງສູງ, ໄປເອົາຜົວແລ້ວຊີວິດຈະສຸກສະບາຍ, ມີເງິນຄຳຝາກໃຫ້ຄອບຄົວໃຊ້ ແລະ ອື່ນໆ. ບັນຫາການແຕ່ງດອງແອບແຝງນີ້ມີລັກສະນະຮຸນແຮງຂຶ້ນກວ່າເກົ່າ ແລະ ຄ່າດອງກໍສູງຂຶ້ນກວ່າແຕ່ກ່ອນ. ສອງ, ການຖ່າຍຮູບພາບສະແດງເຜີຍແຜ່ສິ່ງລາມົກອະນາຈານ, ເຊິ່ງພວກນາຍໜ້າຈະລົງຊອກຫາຍິງສາວລາວຢູ່ຕາມບ້ານທີ່ຢູ່ເຂດຫ່າງໄກ, ບ່ອນທີ່ສິ່ງອຳນວຍຄວາມສະດວກເຂົ້າບໍ່ເຖິງ ດ້ວຍການຕີສະໜິດ, ເຮັດໃຫ້ຮູ້ຈັກຮັກແພງໃກ້ຊິດຕິດແທດ, ຈາກນັ້ນກໍສະເໜີເງິນໃຫ້, ຊື້ວັດຖຸມີຄ່າໃຫ້ ແລະ ຕົວະຍົວະມາສະແດງຖ່າຍທຳຮູບພາບ ວິດີໂອລາມົກອະນາຈານ ແລ້ວເຜີຍແຜ່ຜ່ານສື່ສັງຄົມອອນລາຍດ້ວຍຮູບແບບຕ່າງໆ. ສາມ, ການຄ້າປະເວນີຂອງຜູ້ອື່ນ ແລະ ການບັງຄັບໃຫ້ເປັນໂສເພນີ. ວິທີການຂອງພວກເຂົາແມ່ນນາຍໜ້າຊັກຊວນຕິດຕໍ່ເອົາຍິງສາວຢູ່ເຂດຫ່າງໄກໄປຄ້າປະເວນີຢູ່ໃນປະເທດ ແລະ ຂາຍສົ່ງໄປຕ່າງປະເທດ. ສີ່, ການໃຫ້ຖືພາແທນ. ວິທີການແມ່ນມີການເປີດໂຮງໝໍ ຫຼື ຄລີນິກໃນການປົວພະຍາດຍິງ ແລະ ເດັກນ້ອຍ, ແຕ່ເບື້ອງຫຼັງແມ່ນມີການແອບແຝງ, ມີການປະສົມພັນທຽມ, ເຮັດເດັກຫຼອດແກ້ວ, ຜະລິດໂຕອ່ອນ, ເຊິ່ງຜິດຕໍ່ກົດໝາຍແຫ່ງ ສປປ ລາວ. ວິທີການແມ່ນເອົານ້ຳເຊື້ອຂອງພໍ່ ແລະ ໄຂ່ຂອງແມ່ຢູ່ຕ່າງປະເທດມາປະສົມພັນທຽມ, ແລ້ວນຳຕົວອ່ອນຈາກຂະບວນການດັ່ງກ່າວມາສີດເຂົ້າອະໄວຍະວະສືບພັນຂອງເພດຍິງຄົນອື່ນ. ເມື່ອເດັກນ້ອຍເກີດອອກມາແລ້ວ ກໍນຳສົ່ງອອກໄປຕ່າງປະເທດ. ຫ້າ, ການຂູດຮີດແຮງງານ ໂດຍມີການໂຄສະນາຕົວະຍົວະຜ່ານສື່ສັງຄົມອອນລາຍ. ບາງຄົນກໍເຕັມໃຈໄປ, ບາງຄົນກໍຖືກຕົວະຍົວະຫຼອກລວງມາເຮັດວຽກຫຼາຍປະເພດ ຢູ່ບາງບໍລິສັດ, ໂຮງງານ ແລ້ວຖືກບັງຄັບໃຫ້ເຮັດວຽກເກີນເວລາ, ຖືກກັກຂັງ, ບໍ່ມີອິດສະຫຼະ ແລະ ອື່ນໆ, ເຊິ່ງເປັນການຂົ່ມຂູ່ ແລະ ມີຄວາມສ່ຽງທີ່ຈະໃຫ້ເກີດມີບັນຫາການຄ້າມະນຸດໃນອະນາຄົດ. ຕໍ່ກັບບັນຫາດັ່ງກ່າວ, ມັນໄດ້ເຮັດໃຫ້ໄວໜຸ່ມ, ຊາວໜຸ່ມລາວ, ລວມທັງຄົນຕ່າງປະເທດຈຳນວນບໍ່ໜ້ອຍ ຕົກເປັນກຸ່ມສ່ຽງ ແລະ ຜູ້ຖືກເຄາະຮ້າຍຈາກການຄ້າມະນຸດໃນໄລຍະທີ່ຜ່ານມາ. ຍ້ອນເຫັນໄດ້ຄວາມເປັນອັນຕະລາຍຂອງການຄ້າມະນຸດ, ໃນປີຜ່ານມາ, ລັດຖະບານໄດ້ນຳພາຊີ້ນຳການຈັດຕັ້ງປະຕິບັດວຽກງານການຄ້າມະນຸດຢ່າງຈິງຈັງ, ເປັນຕົ້ນແມ່ນການຈັດຕັ້ງປະຕິບັດແຜນງານແຫ່ງຊາດວ່າດ້ວຍການຕ້ານຄ້າມະນຸດໃນໄລຍະ 3 2021-2025 ຢ່າງເປັນຮູບປະທຳ, ເຊິ່ງໃນປີ 2025 ນີ້ ເປັນປີສຸດທ້າຍຂອງໄລຍະການຈັດຕັ້ງປະຕິບັດແຜນງານ, ໂດຍຄະນະກຳມະການຕ້ານການຄ້າມະນຸດລະດັບຊາດ ໄດ້ສະຫຼຸບການຈັດຕັ້ງປະຕິບັດແຜນງານດັ່ງກ່າວ, ພ້ອມທັງກະກຽມສ້າງແຜນງານແຫ່ງຊາດວ່າດ້ວຍການຕ້ານການຄ້າມະນຸດໄລຍະທີ 4 ແຕ່ປີ 2026 ຫາປີ 2030 ເພື່ອໃຫ້ການຈັດຕັ້ງປະຕິບັດວຽກງານຕ້ານການຄ້າມະນຸດ ສືບຕໍ່ຢ່າງເປັນປົກກະຕິ ແລະ ໄດ້ຮັບປະສິດທິພາບສູງກວ່າເກົ່າ ແມ່ນໄດ້ເອົາໃຈໃສ່ວຽກໂຄສະນາເຜີຍແຜ່ບັນດາວຽກງານຕ້ານການຄ້າມະນຸດ, ຜົນຮ້າຍຂອງການຄ້າມະນຸດ ຜ່ານຫຼາຍຊ່ອງທາງ ເປັນຕົ້ນ ຜ່ານສື່ສັງຄົມອອນລາຍ, ວິທະຍຸ, ໂທລະພາບ, ໜັງສືພິມ, ໂຄສະນາຕາມສະຖານທີ່ຄວາມສ່ຽງ ເຊັ່ນ ບ້ານເປົ້າໝາຍ, ສະຖານີລົດໄຟ, ດ່ານສາກົນເຂົ້າອອກເມືອງ ແລະ ອື່ນໆ. ຈຸດປະສົງກໍເພື່ອສະໜອງຂໍ້ມູນທີ່ໜ້າສົນໃຈໃຫ້ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າໃຈເຖິງຄວາມເປັນອັນຕະລາຍ ແລະ ຜົນກະທົບຂອງການຄ້າມະນຸດ, ທັງນຳເອົາບັນຫາຂໍ້ມູນຕັກເຕືອນລູກຫຼານຂອງຕົນໃຫ້ມີສະຕິລະວັງຕົວ, ບໍ່ໃຫ້ຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດ. ໄປພ້ອມກັນນີ້ ກໍຍັງໄດ້ເອົາໃຈໃສ່ໃນການປະຕິບັດມາດຕະການທາງດ້ານກົດໝາຍ, ຕິດຕາມເປົ້າໝາຍ ແລະ ນຳຈັບຜູ້ກະທຳຜິດມາດຳເນີນຄະດີຕາມລະບຽບກົດໝາຍຂອງ ສປປ ລາວ ຢ່າງເຂັ້ມງວດ ແລະ ທັງເປັນຕົວຢ່າງໃຫ້ກຸ່ມຄົນທີ່ພະຍາຍາມກໍ່ການກະທຳຜິດ ຫຼື ກຳລັງກະທຳຜິດ ໄດ້ຮັບຮູ້ເຖິງໂທດທີ່ແທ້ຈິງໃນສະຖານການຄ້າມະນຸດ, ໃຫ້ພວກກ່ຽວຢຸດເຊົາຄວາມພະຍາຍາມ ແລະ ການກະທຳຂອງຕົນ. ເຊິ່ງສະແດງອອກໃນສະຖິຕິໃນປີຜ່ານມາ, ເຈົ້າໜ້າທີ່ຕຳຫຼວດໄດ້ສຸມໃສ່ດຳເນີນຄະດີຄ້າມະນຸດທັງໝົດ 46 ເລື່ອງ, ຜູ້ຖືກຫາ 95 ຄົນ, ຍິງ 39 ຄົນ, ຜູ້ຖືກເຄາະຮ້າຍ 85 ຄົນ, ຍິງ 77 ຄົນ, ອາຍຸຕ່ຳກວ່າ 18 ປີມີ 43 ຄົນ, ຍິງ 40 ຄົນ. ໃນປີຜ່ານມາ, ສານໄດ້ຕັດສິນຄະດີການຄ້າມະນຸດທັງໝົດ 38 ເລື່ອງ, ມີຈຳເລີຍ 40 ຄົນ, ຍິງ 18 ຄົນ, ຜູ້ຖືກເຄາະຮ້າຍ 774 ຄົນ, ໂທດສູງສຸດ 18 ປີ ແລະ ປັບໃໝສູງສຸດ 300 ລ້ານກີບ. ຄຽງຄູ່ກັບການດຳເນີນຄະດີເອົາຜູ້ກະທຳຜິດມາລົງໂທດນັ້ນ, ໄດ້ເຮັດໃຫ້ການປົກປ້ອງຊ່ວຍເຫຼືອຜູ້ຖືກເຄາະຮ້າຍ, ກຸ່ມສ່ຽງຈາກການຄ້າມະນຸດທັງພາຍໃນ ແລະ ມາຈາກຕ່າງປະເທດຕາມລະບຽບການ ແລະ ກົດໝາຍທີ່ກ່ຽວຂ້ອງ, ເຊິ່ງໃນປີຜ່ານມາມີຜູ້ຖືກເຄາະຮ້າຍ ແລະ ກຸ່ມສ່ຽງຈາກການຄ້າມະນຸດທີ່ໄດ້ເຂົ້າມາພັກເຊົາຊົ່ວຄາວຢູ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຈຳນວນ 127 ຄົນ, ຍິງ 116 ຄົນ. ໃນນີ້ສະເພາະຜູ້ທີ່ຖືກເຄາະຮ້າຍຈາກການຄ້າມະນຸດມີ 119 ຄົນ ແລະ ມີຜູ້ຍິງ 112 ຄົນ. ໄປພ້ອມກັນນັ້ນ, ພວກເຮົາກໍໄດ້ມີການພົວພັນຮ່ວມມືຢ່າງໃກ້ຊິດກັບບັນດາປະເທດເພື່ອນມິດ, ປະເທດບ້ານໃກ້ເຮືອນຄຽງ, ທັງພາກພື້ນ ແລະ ສາກົນ ແລະ ບັນດາອົງການຈັດຕັ້ງສາກົນທີ່ກ່ຽວຂ້ອງຕະຫຼອດມາ. ໃນໂອກາດທີ່ຕາງໜ້າໃຫ້ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍຍ້ອງຍໍຊົມເຊີຍຕໍ່ຄະນະກຳມະການການຄ້າມະນຸດລະດັບຊາດ, ແຂວງ, ນະຄອນຫຼວງ, ເມືອງ, ນະຄອນ ແລະ ບັນດາຂະແໜງການທີ່ກ່ຽວຂ້ອງ, ຕະຫຼອດຮອດປະຊາຊົນລາວບັນດາເຜົ່າຢູ່ໃນທົ່ວປະເທດ ທີ່ໄດ້ຕັ້ງໜ້າເຂົ້າຮ່ວມໃນວຽກງານຕ້ານການຄ້າມະນຸດຢ່າງຈິງຈັງ. ພ້ອມນີ້ກໍຂໍສະແດງຄວາມຂອບໃຈມາຍັງບັນດາປະເທດໃນພາກພື້ນ ແລະ ສາກົນ, ບັນດາອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ບັນດາຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການສະໜັບສະໜູນລັດຖະບານ ແລະ ປະຊາຊົນເຂົ້າໃນວຽກງານຕ້ານການຄ້າມະນຸດໃຫ້ໄດ້ຮັບຜົນດີຕະຫຼອດມາ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ການຄ້າມະນຸດເປັນບັນຫາລວມຂອງຊາດ ແລະ ຂອງສາກົນ. ເຖິງວ່າລັດຖະບານເວົ້າລວມ, ເວົ້າສະເພາະຂະແໜງການຕ່າງໆ, ນັບທັງສູນກາງ ແລະ ທ້ອງຖິ່ນໄດ້ເອົາໃຈໃສ່ເຮັດວຽກງານດັ່ງກ່າວຫຼາຍປານໃດກໍຕາມ, ແຕ່ ສປປ ລາວ ກໍຍັງເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຈາກບັນຫາສະພາບການຄ້າມະນຸດ ທັງທາງກົງ ແລະ ທາງອ້ອມ. ດັ່ງນັ້ນ, ອີກເທື່ອໜຶ່ງ, ເນື່ອງໃນໂອກາດວັນສາກົນເພື່ອຕ້ານການຄ້າມະນຸດໃນວັນທີ 30 ເດືອນກໍລະກົດ ປີ 2025 ນີ້, ໃນນາມລັດຖະບານ, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາອົງການຈັດຕັ້ງຂອງພັກ, ລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ຫົວໜ່ວຍທຸລະກິດທັງພາກລັດ, ເອກະຊົນ, ປະຊາຊົນລາວບັນດາເຜົ່າ ຈົ່ງຍົກສູງຄວາມຮັບຜິດຊອບຂອງຕົນ ແລະ ອອກແຮງຈັດຕັ້ງປະຕິບັດວຽກງານຕ້ານການຄ້າມະນຸດ, ພ້ອມທັງເອົາໃຈໃສ່ເຮັດວຽກງານໂຄສະນາ ເພື່ອປະຊາຊົນລາວບັນດາເຜົ່າຢູ່ທັງສູນກາງ ແລະ ທ້ອງຖິ່ນໄດ້ຮັບຮູ້ ແລະ ເຂົ້າໃຈຜົນຮ້າຍຂອງການຄ້າມະນຸດ, ມີສະຕິປ້ອງກັນຕົວເອງ, ເປັນຫູເປັນຕາຊ່ວຍເຈົ້າໜ້າທີ່ໃນການສະກັດກັ້ນ ແລະ ຕ້ານການຄ້າມະນຸດໃຫ້ຫຼາຍຂຶ້ນ. ຂ້າພະເຈົ້າຫວັງຢ່າງຍິ່ງວ່າ ບັນດາອົງການຈັດຕັ້ງພັກ, ລັດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ, ສື່ມວນຊົນຈາກທຸກພາກສ່ວນ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ຈະສືບຕໍ່ໃຫ້ການສະໜັບສະໜູນ, ຮ່ວມມືຊ່ວຍເຫຼືອເຂົ້າໃນວຽກງານແກ້ໄຂບັນຫາການຄ້າມະນຸດໃຫ້ຫຼຸດລົງ ແລະ ໝົດສິ້ນໄປຈາກ ສປປ ລາວ ກໍຄືພາກພື້ນ ແລະ ສາກົນ. ຂໍຂອບໃຈ.